ລະຫັນຕາ ສັງ ທາງຂາວັນ ຕັດສາສັດໂຕໂນ ມາສຳພຸດທະມານຕຸ ລັງ ສາສັດທາ ມັງຄານຸຕະມັງ ຍາປາສິດສາ ອະພິທຳມັນຕັດສາ ຄາ ພິທຳມັນຕາ ຈັນຕຸນທາ ຕັງ ເຈຕາ ສິກັງ ຮູປັງ ນິບພານາມິ ຕິສັງ ຄາທານິ ທຸນສາມູລາ ນິຈາຕະວິນທາ ໂມຫະມູລາ ນິຈາຕະເວຕິ ທັງວັນທັນສາ ກຸສະລາ ສິໂຍ ສັນຕັງ ກຸສາລະປັງການິ ທາທາ ກິລິຍາຈິດຕານິຕິນິຕິ ຕຸງກາ ຕາມປາ ເຕ ປັນນາລະສີລິເຍ ຈິດຕັງ ອັງຄາທັນຕະເລ ຕະຖານາວຸດທິມາ ອາເມທັງ ປະນາມານາສາ ເອກາວິດຊາສະສັງວາທາ ວິພາສັນຕິ ຍານານັງ ກາໂຍ ການເປັນການສູດທຳ ບຳເພັນກຸສົນ ທັກຂິນາປະທານ ອຸທິດເຖິງດວງວິນຍານຂອງແມ່ເຖົ້າດວງຈັນ ວົງມະຈັກ ຜູ້ເປັນມານດາຂອງອາດຕະມາເອງ ເປັນມື້ທີສອງ ຈັນທີສອງຂອງການສູດທຳ. ມື້ນີ້ສັດທາຂອງແມ່ອອກ ສະມາຄົມຂາຍເຂົ້າຕະຫຼາດດາວເຮືອງ ທີ່ມີຄວາມຄຸ້ນເຄີຍສະໜິດສະໜົມ ນັບຖືຮັກແພງ ເວົ້າກະແມ່ນຕັ້ງແຕ່ເລີ່ມຕັ້ງວັດຫາຍໂສກ ແມ່ອອກທຸກທ່ານກໍບໍ່ໄດ້ຖິ້ມອາດຕະມາເລີຍ ນັບຖືຮັກແພງ ຄືລູກຄືຫຼານຕະຫຼອດມາ. ມື້ນີ້ຖືວ່າເປັນການບຳເພັນກຸສົນ ສະແດງເຖິງນ້ຳໃຈໄມຕີຈິດມິດຕະພາບທີ່ມີຮ່ວມກັນ ແລະກໍຂໍອະນຸໂມທະນານຳແມ່ອອກ ພໍ່ອອກທຸກທ່ານທີ່ໄດ້ຕັດໂອກາດຍາດເວລາ. ແມ່ນອາດຕະມາບໍ່ທັນໄດ້ຂ່າວ ພຽງແຕ່ຮູ້ຂ່າວເພິ່ນກໍມາຮ່ວມດ້ວຍນ້ຳໃຈໄມຕີ. ອາດຕະມາຂໍສະແດງຄວາມເປັນບຸນຄຸນນຳ ແລະກໍຂໍອະນຸໂມທະນາສາທຸນຳສັດທາ ພະສັດທາ ນ້ຳໃຈໄມຕີກະລຸນາທີ່ມີຕໍ່ອາດຕະມາ ແລະກໍແມ່ເຖົ້າທີ່ຈາກໄປ. ບຸນກຸສົນທັງຫຼາຍທີ່ໄດ້ຮ່ວມກັນບຳເພັນໃນມື້ນີ້ ໄດ້ຟັງສູດມາຕິກາ ໄດ້ຟັງສູດພະອະພິທຳເຈັດຄຳພີ ເປັນຄຳລົບທີສອງ ແລ້ວກໍໄດ້ໄຫວ້ພະ ໄດ້ສະມາທານສິນ. ກໍຂໍບຸນກຸສົນທັງຫຼາຍນີ້ຈົ່ງເປັນພະລະວະປັດໄຈ ສົ່ງຜົນດົນບັນດານໃຫ້ແມ່ເຖົ້າຜູ້ຈາກໂລກນີ້ໄປສູ່ໂລກໜ້າ ຈົ່ງໄປສູ່ສຸຄະຕິພົບອັນສູງໃນເບື້ອງໜ້າພຸ້ນ ແລະບຸນກຸສົນທັງຫຼາຍຂໍໃຫ້ສະທ້ອນຍ້ອນກັບມາເຖິງພໍ່ອອກແມ່ອອກທຸກທ່ານທີ່ໄດ້ມານັ່ງຢູ່ໃນສະຖານທີ່ນີ້ ແລະໄດ້ມາຮ່ວມບຳເພັນບຸນກຸສົນນຳແມ່ເຖົ້າດ້ວຍນ້ຳໃຈໄມຕີ. ຂໍໃຫ້ທຸກກະໃຫ້ມີຜູ້ໃຫ້ ຍາມຍາກໃຫ້ໃຫ້ມີຜູ້ໂຜດ ໃຫ້ມີສຸຂະໄພ ໃຫ້ບຸນຄ້ຳນຳສູ່ ໃຫ້ຢູ່ດີມີແຮງ ຫາຍທຸກໂສກໂລກໄພ ໄປໃນເບື້ອງໜ້າໃຫ້ມີແຕ່ຄວາມຈະເລີນ ເປັນບ່ອນຢູ່ອາໄສເບິດທຸກຄົນເດີ ສາທຸ ຮັບພອນເດີ. ນິພຸດໂທ ຈະຕຸວັງ ພະວະ ສັບພີຕິໂຍ ວິວັດ ສັບພະໂລໂກ ວິນັດສະຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຍັດສະ ໂສ ປະຈາປະຕິ ໂສ ຍະຕິ ທຳໂມ ຈະ ອາຍັງ ນິທັດສິໂຕ ເປຕານາ ປູຊາ ຈະ ກະຕາ ອຸລາລາ ພະລັນຈະ ພິກຂຸນາມະມຸປາທິນັງ ຕຸມເຫຫິ ປຸນຍັງ ຕັງ ອະນັບປະກັນຕິ.